ອ້າຍເດ້ຫະ? ເພິ່ນໄປແລ້ວ. ໄປແລ້ວ? ໂດຍ. ໄປໃສ? ໄປຫຼິ້ນ. ເອີຍ ໄປນຳບັກຕໍ່ບໍ່? ເອີ ບັກຕໍ່. ໄປນຳບັກຕໍ່. ໄປແຕ່ເຫິງແຫຼະ? ໄປແຕ່ເຊົ້າ ໄປແຕ່ 7 ໂມງເຊົ້າ. ໄປແຕ່ 7 ໂມງເຊົ້າເລີຍ. ຕາຍຄັກໆ. ເງິນກໍໄດ້ແຫຼະ ອ້າຍໃຫ້ເງິນມື້ຄືນນີ້. ອ້າຍຊິຖ້າເບິ່ງ ຍັງເວົ້າຢູ່ ຊິໄດ້ຈັກມື້. ເງິນເຮົາຍັງຄືເກົ່າ ເງິນເຮົາ. ເງິນເຈົ້າຍັງຄືເກົ່າ. ຊິມາຢູ່ບໍ່ມື້ແລງນີ້ເນາະ? ບ່າວນິວຈອດໃຫ້ເບິດແຫຼະ. ບ່າວນິວຈອດໃຫ້ແຫຼະ. ໂອ້ ບ່າວນິວເອົາມາໃຫ້ຕອນໃດອັນນີ້? ມື້ນີ້ແຫຼະ. ຮະ? ມື້ນີ້. ເອົາ ລາວໄປໃສຊະ? ລາວໄປຊື້ ໄປຫາຊື້ຂອງ ໄປຫາຊື້ຜັກມາລາບໜູ. ໄປຫາຊື້ຜັກມາລາບໜູ. ໂດຍ ກິນກັບໜູ. ໂອ້ ພໍ່ຊ່າງເດ້ຫະ? ພໍ່ຊ່າງນອນ. ພໍ່ຊ່າງນອນ. ນອນພັກຜ່ອນກ່ອນລາວວ່າ ລາວເມື່ອຍ. ລາວຂີ່ລົດຈັກມາຈາກປາກໄຊ. ຮະ? ລາວຂີ່ລົດຈັກມາຈາກປາກໄຊ ພໍ່ຊ່າງນັ້ນ. ເອີ ເອົາ ພີ່ນ້ອງ ແຕ່ວ່າທີ່ແນ່ໆ ໄປແລ້ວ ບຸນທະວີຕອນນີ້ບໍ່ຢູ່ແລ້ວ ໄປອາດລາດແລ້ວເນາະ. ບໍ່ຈັກແນວຊິເວົ້າຊິວ່າ. ເອົາ ເຮົາກໍມາດຳເນີນການຕໍ່ເຮືອນນ້ອງສາຍຟ້າບັດນີ້ກໍໄດ້ ເພາະວ່າພໍ່ຊ່າງເພິ່ນມາແລ້ວ ພີ່ນ້ອງເອີຍເນາະ. ບໍລີຊື້ບລັອກມາຕື່ມອີກ 100 ໜຶ່ງ. ຂົນມາ ຂົນບລັອກມາ. ແຕ່ມັນພຽງພໍແລ້ວ. ເອີ ເຈັບເດ້. ໂອເຄ. ເຈົ້າຢູ່ຄົນດຽວບໍ່? ຮະ? ໄປຢູ່ຄົນດຽວ. ເອົາ 100 ໜຶ່ງຄືໜ້ອຍແທ້ວະ? ບໍ່ໄດ້ໜ້ອຍ 100 ໜຶ່ງ. ໂອ້ ແຕ່ວ່າມັນໜ້ອຍ ເອົາລົງມາ. ແລ້ວເພິ່ນມາເກັບຫຍັງນະ? ໄດ້ ມີແນວມາເກັບອີກບໍ່ຫະ? ຄ່າໄຟບໍ່? ວ່າລາວຄືເກັບເລີຍແທ້. ຖາມເພິ່ນລະບັດ. ບໍ່ຮູ້ເດີ. ເງິນປະກັນໄພ ອີກແລ້ວ ອີກແລ້ວ. ໄປ ເທົ່າໃດເອື້ອຍ? 50 ພັນ. ຍັງບໍ່ເງິນເຈົ້າ? ຍັງ. ເອີ ໄປເອົາໃຫ້ເພິ່ນກ່ອນໄປ. ໂອເຄ. ຈິບຈິບ ຈິບຈິບ. ຢູ່ໃສ ເຈົ້າໄວ້ໃສ? ໄວ້ນຳເຄສໂທລະສັບ. ເງິນອ້າຍໃຫ້ຄືນນີ້. ໂດຍ. ເອີ ໂອເຄ ໄປ. ນີ້ແຫຼະ. ໄປເລີຍ ໄປໃຫ້ເພິ່ນໂລດ. ກໍຈະມາຂົນບລັອກເນາະ. ພີ່ນ້ອງເອີຍ ຊີ້ແຫຼະ ເງິນປະກັນໄພກໍຕ້ອງໄດ້ເສຍ ອີຫຍັງກໍຕ້ອງໄດ້ເສຍນຳບ້ານນຳເມືອງເພິ່ນເບິດນັ້ນແຫຼະ. ວ່ານ້ອງເພິ່ນນີ້ຢູ່ ມັນບໍ່ຢູ່ຊື່ໆເດ້ພີ່ນ້ອງ ຕ້ອງໄດ້ເສຍເບິດທຸກຢ່າງ. ຄົນຕາຍ 50 ພັນວ່າຊັ້ນ ແພງເຕີບເດ້ເນາະ. 50. 50 ພໍ່ເຖົ້າສັງກະທານຕາຍເດ້ຫະ. ໂດຍ. ຂົນບລັອກກ່ອນ. ມາ ມາຂົນບລັອກເຂົ້າຕໍ່. ກະໂດດມາໄວ້ນີ້ໄດ້ ຊິຂົນຊອຍໃຫ້ ຊິຕັ້ງກ້ອງໄວ້ກ່ອນ. ປະກັນໄພສະມາຄົມອີ່ຫຍັງກໍຕ້ອງໄດ້ເສຍນຳເພິ່ນຄືເກົ່າ. ເບິດອັນລາດເງິນເຈົ້າບັດນີ້ຕິ? ເງິນເຮົາຍັງໄດ້. ເອີ ຍັງນຳໃສລະ? ຍັງນຳພໍ່ຊ່າງ. ເອີ ໃຫ້ແລ້ວລາວມາເດ້ເນາະ. ໂດຍ. ຕອນນີ້ອ້າຍໃຫ້ຄືນນີ້ເນາະ ອັນນີ້ເນາະ. ໂດຍ. ດີຍັງບໍ່ໄດ້ຊື້ຫຍັງເດ້ເພິ່ນກະ ຄັນວ່າຊື້ນະແມ່ນແລ້ວເລີຍ. ບໍ່ຈັກແນວຊິວ່າ. ເອີ ດຽວໄປໃສ່ມາຊ່ອຍຊິບໍ່? ແລ້ວແຕ່. ເອົາໄປໃສ່. ລາວໂຫຼດຄລິບລາວຢູ່ຈ້າ. ຮ້ອງລາວເຮັດຫຍັງ? ຊ່ອຍແດ່. ໂຫຼດຄລິບກ່ອນ ໂຫຼດ ໂຫຼດ ໂຫຼດ. ເພິ່ນໂຫຼດຄລິບເພິ່ນຢູ່. ຂົນກັບອ້າຍກ່ອນ ເປັນຫຍັງ? ຂົນລົງເບິດຊັ້ນໜຶ່ງກ່ອນ. ເອີ ເບິດຊັ້ນໜຶ່ງກ່ອນ. ເຮົາຂົນໃຫ້ກໍໄດ້ ຈະຂົນລົງກໍໄດ້. ເອີ ອ້າຍຂົນລົງ. ນັບຢູ່ບໍ່ກີ້ນີ້? ຍັງ. ນັບຢູ່ບໍ່ລະ? ບລັອກນີ້. ເອີ ເດ້ ຫາໄດ້ສີ່ກ້ອນ. ເອີ ຫາກໍໄດ້ສີ່ບໍ່? ໂດຍ. ໂອເຄ. ຍັງບໍ່ທັນເອົາລົງຈັກກ້ອນເລີຍໄດ໋. ໂອເຄ. ເອີ ຫ້າກ້ອນນີ້. ອັນນີ້ບລັອກດົງກິໂລນີ້ ບາດດີແລ້ວພີ່ນ້ອງເດີ. ຫົກກ້ອນນີ້. ດົງກິໂລນີ້. ເຈັດກ້ອນນີ້. ໂອເຄ. ໃຜຕາຍຄັບ? ໄດ້ຫົກກ້ອນ ໄດ້ເຈັດກ້ອນລະ. ໃຜຕາຍ? ຢູ່ເມືອງໃຕ້. ເຈົ້າຈັກບໍ່ຊື່ເພິ່ນ? ເຮົາກໍລືມເລີຍ. ເຮົາກໍຄິດບໍ່ອອກ. ເພິ່ນບອກ ລາວກໍບອກຢູ່ເມື່ອກີ້ ເຮົາກໍລືມເລີຍ. ຄົນລະ 50,000 ເພິ່ນບອກຄົນຕາຍນະ. ໂດຍ. ປາດໂທ້ ຕາຍ. ແມວບໍ່ໄດ້ກິນນະ ກະລິບເຂົ້າລົດອີກແລ້ວ ແມວນ້ອຍອັນນີ້ກະ ມາຍາມໃດຂຶ້ນຍາມນັ້ນ ຄືມື້ນະກະ. ລິບເຂົ້າລົດມາເຮືອນນຳອ້າຍພະເຮງໄດ້ເນາະ. ໂດຍ. ອ້າຍຊິ ຄວາມຂີ້ດື້ຊ້ຳ. ເອົາມາສົ່ງເຈົ້າອີກ. ປາດໂທ້ ຄືຊິເມື່ອຍແຮງນະ ພໍ່ຊ່າງກັນເນາະ. ໂດຍ. ມາແລ້ວນອນເລີຍລາວກໍໄດ້. ເມື່ອຍເດ້. ຮຶບ ມາ. ໃຜມາຫາແດ່ມື້ນີ້? ມື້ນີ້ບໍ່? ມີບ່າວບຸນ ແລ້ວກໍອາຈານລາວ ແລ້ວກໍ ໂອ້ ມີອາຈານລາວພ້ອມ ອາຈານ ບໍ່ ແລ້ວກໍບ່າວນິວ ພັດໄຊເດ້ ບ່າວນິວ. ບ່າວແກ້ວເດ້. ບ່າວແກ້ວ ແກ້ວກໍມາ ເດ້ ຈະບໍ່ເຫັນ ຮະ ສະນະ. ລາວເຮັດຫຍັງ? ສະດິນຂຶ້ນ ສະດິນລົງຫັ້ນເດ້. ສະດິນລົງ ບົນຍູ້ລໍ້ນະ. ລາວເລີຍເຮັດກັບເຮົານີ້. ບໍ່ ຄັກເນາະ ບ່າວແກ້ວ ມີແນວເຮັດ ເດ້ ບ່າວນິວ. ສຽງລົດ. ຮະ? ວ່າເມື່ອກີ້ດັງເລີຍ. ບໍ່ ສຽງແກດໆ. ມາ ມາ ຂົນມາ ເຮົາມາ ຢ່າເໜື່ອຍ. ຢູ່ໃສລະ? ເໜື່ອຍແຕ່ກາຍ ໃຈຢ່າຖອຍ ໄປເລີຍ. ອ້າຍບໍ່ຢູ່ ຫາຍໂຕອີກແລ້ວ. ເອີຍເນາະ ຈັກມື້ເດ້ຊິມາບາດ. ນິວມາຊ່ອຍ. ໂອ້ ໂອ້ ເມື່ອຍແຫຼະ. ເມື່ອຍ ເມື່ອກີ້ນະ ຂີ່ລົດຖີບເກືອບຕຳລົດບ່າວນິວເມື່ອກີ້ນີ້ກະ. ເພິ່ນກິນເຂົ້າຢູ່ບໍ່ ເພິ່ນໄປນະ ອາຈານ? ບໍ່ກິນເລີຍ. ບໍ່ໄດ້ກິນຮອດເຂົ້າຊ້ຳ ແລ້ວໄປເລີຍ. ໂດຍ. ຄັກແລ້ວແບບນີ້. ຊ່ອຍແດ່ບ່າວນິວ. ຮະ? ເຮັດຈັ່ງໃດຊິບໍ່ມີໝູ່. ບ່າວນິວຊ່ອຍແດ່ ແຮງເບິດເລີຍ. ເອົາມາ ຍົກມາ ຍົກມາ. ຊ່ອຍແດ່ ຊ່ອຍແດ່. ຍົກມາລະ ເຫັນຄົນລະແຮ່ງຫາທີ່ເພິ່ງເພິ່ນນີ້. ມາ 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 ຍົກມາ. ເມື່ອຍຊ່າງໄວແທ້. ໂອ້ ເລີຍ. ພາກັນມາແຕ່ໃສນະ? ໂດຍ ໂດຍ ພາກັນມາ ຊື້ຜັກຊື້ຫຍ້າມາເຮັດກ້ອຍໜູ. ໂອ້ ກິນບໍ່ເຈົ້າ? ຄັກແລ້ວ. ກິນຢູ່ໜູ. ໜູກໍກິນຢູ່. ບໍ່ຍາມເວົ້າເຈົ້າບໍ່ກິນໜູ. ກິນ ກິນ ໜູໃຫຍ່ໜູນ້ອຍກິນ. ອີໜູແຮ່ງຄັກຕິ. ໂອ້ ຊ່າງເວົ້າແທ້. ຊັ້ນລະ ຄັນເວົ້າລາມ ກິນເບິດນະ. ບໍ່ໃຫ້ບໍລິຄົນທັນແລ້ວນະ. ຮະ? ເຮັດ ເຢັບ ກິນ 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 ໜູນ້ອຍໜູໃຫຍ່ກໍຍັງກໍກິນຢູ່ຫວາ. ກິນເບິດນະ. ເອົາໄດ້ອີກ. ເຈົ້າບໍ່ມີຄິດ. ແຕ່ດອກ ແຕ່ໄວລຸ້ນດອກ. ໃຈເຢັນ ໃຈເຢັນ ໃຈເຢັນ. ເຮັດຂຶ້ນ. ເມື່ອຍ. ເຮັດຊື່ໆ ກິນນີ້ມີເຮັດຊື່ໆຢູ່. ມິນຫຍັງວະ ມິນຫຍັງວະ ເນາະ. ມິນຫຍັງ? ຄິວເຮົາ ຄິວ ບໍ່ ຄິວຄືຢ່າງຕີນລົດນີ້ແຫຼະ. ບໍ່ ມັນມີລົດຄັນໜຶ່ງກາຍໄປກີ້ນີ້. ເບຣກຕິດຍັງເນາະ. ກ່ອນກຸ້ມໄປ. ຮຶບ ດ່ວນໆ ເລັ່ງມືໄອ້ນ້ອງ ເລັ່ງມື. ໝຸນໝົດແລ້ວລົດເຈົ້າເນາະ. ຍັງບໍ່ໄດ້ລ້າງຢູ່. ຂອງໝຸນໝົດ. ມັນເປັນຫຍັງ? ເປັນນຳສາຍຜ້າຜູ້ດຽວນີ້. ຄືຊິພໍແລ້ວນະ ກໍແບບອັນບລັອກມັນ ຕາມເບິ່ງ ຄັນວ່າຊິພໍດອກວະ. ພໍ. ພໍຢູ່. ດຽວນີ້ນີ້ ພໍຢູ່. ກະວ່າຄືຊິພໍ. ອາດຈະຮອດ. ຮອດແຕ່ເຫິງແລ້ວບໍ່ເຈົ້າ? ຮອດ. ໂອ້ຍ ຫຳຈະເອົາລົງຫ້ອງມັນຫຳເອີຍ. ບອກເລີຍ. ຈົບກັນ. ໄມ່ໃຊ່. ຢ່າເອົາລົງຫ້ອງມັນ ອັນນັ້ນມັນເປັນສີ. ເອົາມາພີ້ ເອົາມາພີ້ ເອົາມາເທິງ. ໂອເຄ. ເບິ່ງ ເບິ່ງ ເທື່ອລະກ້ອນເອົາ ນີ້. ຮ້ານໃດນີ້ບໍ່? ອັນບ້ານດົງກິໂລນີ້. ເອີ ມັນກະມີແນມຮູ້ແລ້ວເນາະ. 3500 3500 ໂຕນີ້. ມາ. ຄູ່ໃຫຍ່ໂລດ ວາງລົງກະໄດ້. ບໍ່ແຂງບໍ່? ເອີ ຕ່າງກັນດີເນາະ. ຄ່ອຍຫຳ ຢ່າຊ້າຫຼາຍແລ້ວ. ໄດ້ແລ້ວແຫຼະ. ຮະ? ໂອ້ ພະເອກມາຕອນຈົບພະເອກນີ້ເນາະ. ສະບາຍເດ້. ໄຂ້ແຕກ ບໍ່? ເປັນຫວັດຄືຢູ່ນີ້ຄືກັນແຫຼະ ນີ້ກະໄດ້. ເອີ ເອົາຕິດນຳກັນເລີຍເນາະ. ຄາດ ເອີ ເປັນອີ່ຫຼີໃດ ເປັນອີ່ຫຼີອັນນີ້ນະ ບໍ່ໄດ້ຕົວະແລ້ວ ເປັນຫວັດນີ້ນະ. ໂອ້ ເອີ ເອົາຊະ ເປັນເບິດຊະ. ເຈົ້າຫົກບໍ່ເຈົ້າ? ບໍ່. ໂອ້ໂຫ ເປັນ 3 ເດືອນເລີຍຕິ. ໂຍ ປານນັ້ນມັນຊິບໍ່ໄດ້ເລີຍ. ໂຍ ຊິບໍ່ລອດເລີຍຕິ. ເບິດ ສຳເລັດ. ຕົບມືແລ້ວແມ ຢູ່ຫຍັງ? ມີກ້ອຍໜູກ້ອຍໄນເນາະເຮີ້ຍເນາະ ບ້ານເມືອງເພິ່ນ. ໄປຫາຊື້ແຕ່ເຊົ້າໆ ໂອ້ ຕື່ນແຕ່ 7 ໂມງ. ບໍ່ ພິລຶກແທ້. ຕື່ນໄປຊື້ໜູນີ້ໄດ໋ ເກືອບພິເສດມີແລ້ວເນາະ. ໃຜຊິກ້ອຍນະ? ບໍ່ຍາວບໍ່ຊິກ້ອຍໜູນະ? ມື້ນີ້ລາວໄປປ່ຽນຕີນລົດມາໃໝ່ໄດ໋. ບໍ່? ໂອ້ ງາມອີ່ຫຼີເນາະ. ງາມບໍ່ສາຍຟ້າ? ໂດຍ. ງາມບໍ່ສາຍຟ້າ? ແລ້ວຈະບໍ່ພາກັນຂຶ້ນມາຮອດພີ້ ແໜ້ນບຶບເນາະ ໂພດໂພ. ຄືແໜ້ນໜາຖາວອນແດ່ຕິ. ເອີ. ຂຶ້ນທາງນີ້ກະໄດ້ຈັກເນາະ. ຈັກວ່າ ຕູນລົງເບິ່ງໄດ້ບໍ່? ໄດ້ແລ້ວ. ເຈົ້ານີ້ໃສ່ຄືດີ. ບໍ່ ບໍ່ມັກ. ມັນໂຫຼດໄປແລ້ວຮະ. ແລ້ວມາເບິ່ງດູ ຢາງລົດ ຢາງລົດບ່າວນິວມັນດີເລີຍເດ້. ເອີ ມາຫາ. ເອີ ທີ່ແລ້ວໂຫຼດມາແລ້ວ ໂຫຼດເຮົາ. ຄືວ່າເສັ້ນ 6000 ນີ້ງ່າຍ. ເສັ້ນ 6000 ບໍ່? 5000. 5000 ບໍ່? 5000 ບໍ່ ຫຼື 6000 ນີ້ແຫຼະ. 6000 ໄປ. ຖ້າເດີມໆມັນນະ. ບໍ່ຮອດຫົວສາຍຟ້າເນາະ. ຫົວເຮົາຍັງນ້ອຍ. ໂຫຼນ ໂຫຼນ ຕະກີ້ມັນຢູ່ໃນເດ້. ໂດຍ ໄດ້ສັບໂຕນັ້ນເຂົ້າ ສັບເຂົ້າມັນຢູ່ໃນ ແຕ່ວ່າທາງໃນມັນຈະກິນ ທາງໃນຫັ້ນຫຍັງ? ເຫຼັກອ້າຍ. ເຫຼັກອອກແລ້ວບໍ່? ບໍ່ເນາະ ມັນແທງເນາະ. ເອີ ເອົາລະ ໃຫ້ມັນຫຼອດຄັກກ່ອນ ຈັ່ງວ່າກັນ. ຄຸ້ມກ່ອນເນາະ. ເອີ ຈົນຄຸ້ມໆແລ້ວນະ. ຍັງບໍ່ຄຸ້ມ. ເອີ ຍັງບໍ່ທັນຄຸ້ມປານໃດ. ຕົ້ມ ຢ່າງດຽວ ເຮົາບໍ່ໄດ້ແລ້ວ. ເອີ ເດແຫຼະ ໝູ່ໃໝ່ໄປແລ້ວຂອງໝູ່ອະ. ເດັດໃນລົດ. ເສັ້ນເທົ່າໃດຮະ? ເຂົ້າເບິ່ງຂາຍເປັນຊຸດ ຂອງຂາຍເປັນຊຸດ. ມັນຕົກເສັ້ນເທົ່າໃດແຫຼະ? ມັນກະຊຸດໜຶ່ງມັນກະ 4 ອັນ. ດຽວກັນຂອງໄອ້ຕຽງເດ້ ຢູ່ອັນຫຍັງເກາະ ໂຕໂຢບໍ່? ໂຕໂຢຍີ່ປຸ່ນ. ຂອງແທ້ຄືກັນເຫລອ? ແຕກເລື້ອຍເດ້ໂຕໂຢນະ. ເອົ້າ ບໍ່ເຫັນບໍ່ລົດໄອ້ຕຽງນະເນາະ? ເອີ ແຕກເອົາແຕກເອົາຢູ່ ແຕ່ວ່າມັນກະຢູ່ກັບເຮົາໄປດອກ. ແມ່ນ. ແລ້ວແຕ່ເຮົາຂີ່ເນາະ ແໜ້ນຄັກຢູ່. ກ້າໄປແດ່ບັດນີ້. ຄູ່ຄວັນກຸ້ມຕິ. ເອີ ຍີ່ປຸ່ນຕິ. ໂອ້ ແລ່ນນຳກົ້ນ. ໂດຍ ໂດຍ ໂດຍ. ໂອ້ ມີນີ້ນຳນີ້ເນາະ ແມ່ນຫຍັງອັນນີ້? ໂອ້ ຫົວຄັນໄດ. ໂອ້ ຢ່າເດີ ຢ່າເດີ ບໍ່ປາກແລ້ວ ຢ້ານຜິດເພິ່ນ ເວົ້າຫຼາຍກະ ເອີ. ຫົວຄັນໄດຂອງໃຜ? ເລືອດເດ້ນີ້ຫຳ. ບໍ່ແມ່ນ ເລືອດໜູ ເລືອດຄົນນີ້ແຫຼ້ວ. ເອົ້າ ໃຜເປັນຫຍັງນະ? ເອົ້າ ແກ່ເຂົາ ອັນພໍ່ເຖົ້າໄປໂຮງໝໍນີ້. ເອົ້າ ລົດລົ້ມເດ້. ຊ່າງເວົ້າແທ້ ອັນນີ້ນະ. ແມ່ນ ເລືອດ. ເອີ ມື້ເຊົ້ານີ້ບໍ່? ບໍ່ ສາມມື້ແລ້ວ. ເອີ ຫາແຕ່ເຫັນ. ເອົ້າ ມາ ໂອ້ຍ ເອົ້າ ວ່າແລ້ວຂຶ້ນລົດໄປນຳເນາະ. ເອີ ໂອ້ຍ ຕົກມົກຕົກໃຈເລີຍ. ຍັງບໍ່ທັນກິນເຂົ້າຊຸມເຈົ້າກະຕິ? ຮຽບຮ້ອຍແລ້ວ. ເອົາ ຄືວ່າເຮັດກິນຊະ? ຮະ? ກິນໄວ້ບັດນີ້ຫິວແລ້ວບໍ່? ແມ່ນ. ເອີ ຕາຍ ສະໝ້ອຍສະໝີແທ້ ງອຍແງວແທ້ ເຮີ້ຍ ລຶກແທ້ນີ້. ບໍ່ມີໃຜຢູ່ ອ້າຍກໍບໍ່ຢູ່. ນັ້ນໆໆ ໄປປ່ຽນອອກ ເລີກອອກ ເຄາະໃໝ່ບໍ່ ຫຼືວ່າປ່ຽນເລີຍ? ເຄາະໃໝ່ກໍໄດ້ຢູ່ ປ່ຽນເອົາ ຕາມສະພາບມັນຫັ້ນແຫຼະ ການໃຊ້ງານ. ຈະເບິ່ງບໍ່ລີລົດ. ເອີ ບໍ່ຮອດ 2006 19 ປີ. 19 ປີ. ມໍແລ້ວ ມໍແລ້ວ ເອີ ມໍ 20 ແລ້ວ ເອີ. ໂດຍ ເອົາພີ່ເຮົາມາ ມານັ່ງຄຸຍກັນຢູ່ພີ້. ປັ່ນເປັນໄດ້. ເອີ. ປັ່ນເປັນແຕ່ດົນລະ ສະເປັງເລັ່ງເລີຍ ຄືຊິເມື່ອຍແຮງ. ໄມ້ຕອກຂອກຕາລາວມາລະບໍ່ ໄດ້ໃດ? ມາແລ້ວ. ໄມ້ລາວຫັ້ນບໍ່? ເອີ ເອີ. ທີ່ບໍ່ ຕັ້ງໄວ້ໃຫ້ກໍໄດ້ ຕັ້ງໄວ້ໂລດ ບໍ່ເປັນຫຍັງ. ຊາຍກໍຈັກຊິພໍບໍ່ພໍ ຊາຍ ຄັນວ່າຊິໄດ້ເຮັດຕໍ່. ໂອ້ ລົມຄັກອີ່ຫຼີ. ກິນເຂົ້າແລ້ວບໍ່ລູກ? ຍັງ. ຍັງຢູ່. ແລ້ວ. ຍັງເລີຍ ຍັງບໍ່. ເອົ້າ ເວົ້າແບບໃດ? ແຕ່ເຮົາຍັງບໍ່ຢາກ ເຂົ້າທ່ຽງ ເຂົ້າເຊົ້ານະເຮົາກິນແລ້ວ ຍັງແຕ່ເຂົ້າທ່ຽງ. ເອີ ກິນກັບຫຍັງເຂົ້າເຊົ້າ? ເຂົ້າເຊົ້າຕົ້ມໝີ່. ກິນກັບຕົ້ມໝີ່. ໂດຍ. ເພິ່ນບອກເຈົ້າຢູ່ບໍ່ ອ້າຍເຈົ້າຝາກໄວ້ຢູ່ບໍ່ວ່າໄປໃສ? ບໍ່. ໄປເລີຍ? ໂດຍ. ລີບໆໄປເລີຍ? ບໍ່ໄດ້ບອກວ່າມື້ແລງຊິມາບໍ່ ຫຼືວ່າຈັ່ງໃດບໍ່? ບໍ່ໄດ້ບອກບໍ່? ບໍ່. ເອີ ບໍ່ໄດ້ເວົ້າຫຍັງເລີຍ. ໂດຍ. ມື້ວານນີ້ມາແລ້ວບໍ່ຊ່ຳນີ້? ຍັງ. ມາຈັກໂມງ? 4 ໂມງ. ມາ 4 ໂມງ. ນີ້ຈັກໂມງແລ້ວນີ້? 2 ໂມງຕອນນີ້. ໂດຍ. ປ້າດີເດີ. ຈັກແນວຊິເວົ້ານຳແຫຼະມື້ນີ້. ໂມງກໍໄວແຮງອີ່ຫຼີ. ເວົ້າຄັນຈານຳອ້າຍກໍໄດ້ ຈັກແນວໃດ. ປີ້ງໜູບໍ່? ໄດ້ ມັນໄດ້ໜູມາໃສນະ? ເອີ ກໍຊື້ ກໍຮູ້ຢູ່ ຊື້ມາແຕ່ໃສຫັ້ນນະ. ແລ້ວກໍເວົ້າຄຳດຽວກໍໄດ້. ກິນເລີ? ກິນຢູ່ ຄັນທັນ. ໂດຍ ຊິໄປບຸນແດ່ມື້ນີ້. ກະຈັ່ງວ່າໄດ້ເບິ່ງຕົວຈິງກ່ອນ. ເຈົ້າຊິລາບບໍ່? ແດດແທ້ ຫາໄປມາທີ່ມາ. ໄປ. ນັ່ງຢູ່ນີ້ ເອົາມາແດດໄດ້. ແດດໜ້ອຍໜຶ່ງຢູ່ ນັ່ງຢູ່ ນັ່ງຢູ່ນີ້ກໍໄດ້. ໂອ້ ຜູ້ກຳລັງນຸ່ງສົ້ງລົງໂຄງເຄງມາແລ້ວ. ໄມ່ໃຊ່. ລາວຕື່ນແລ້ວ. ເອີ ນັ່ງລົງລະ ອາດຊິເວົ້ານຳໜ້ອຍໜຶ່ງ ກໍຊິຈົບລະ. ໂອ້ ໜູໂຕສ່ຳແມວບໍ່ ໜູນະ? ໂອ້ ໜູເປັນຫຍັງໂຕໃຫຍ່ພິລຶກພິລືແທ້? ໜູນະ ໜູໂຕສ່ຳແມວ. ນີ້ນະ ສ່ຳແມວ. ສາມໂຕ ລະຊື້ມາ. ເອີໆ ໂອ້ ພີ່ນ້ອງ ກອງພູນບລັອກເຮົາກໍໄດ້ ກອງໄວ້ຊັ້ນເລີຍ ຢ່າມັນ ເຈົ້າຈະເກັບເອົາ. ເຈົ້າຍັງບໍ່ຂີ່ລົດຖີບ? ຫື? ເຈົ້າຍັງຂີ່ລົດຖີບ? ປວດຈະຂີ່ລົດຖີບບໍ່ດຽວນີ້ນະ? ໂດຍ. ໄປ ອັນນີ້ໄປ. ໂອ້ ໜ້າຖີບເປັນສາມມື້. ຮະ? ເຮົາຖີບເຕັມ ເຮົາຖີບເປັນສາມມື້. ເອີ ຖີບເປັນສາມມື້ແຫຼະ. ໂດຍ. ມື້ໜຶ່ງແລ້ວເຮົາຖີບເປັນ. ສີ່ມື້ຫ້າມື້ແລ້ວຖີບເປັນ. ເອີ ລົດເຈົ້າມັນຄືເປັນຂີ້ຝຸ່ນ? ເປັນໄດ້ໃດ? ບໍ່ ມັນສາລະພັດແລ້ວ. ພໍ່ເອີຍ ວ່າງຢູ່ບໍ່? ມານັ່ງນຳແດ່ຄາວໜຶ່ງວ່າ ຊິປິດຄລິບແລ້ວນີ້ ມານັ່ງຢູ່ນີ້ນຳແດ່ແປັບໜຶ່ງ. ອ້າ ລົມຄັກລົມແນ່ເລີຍ. ເລັວເດີ. ເອົາໂມ ເປັນຈັ່ງໃດ? ໃຜບໍ່ມາ ບໍ່ລີເອີຍ. ຮະ? ໃຜບໍ່ມາ. ເວົ້າໄປ ເວົ້າແລ້ວບໍ່ເຊື່ອ. ສະບາຍດີເດີ ພໍ່ເດີ. ສະບາຍດີ. ເປັນຈັ່ງໃດ ເມື່ອຍບໍ່? ເອີ ກະເມື່ອຍແດ່ ໜ້ອຍໜຶ່ງ ໜ້ອຍໜຶ່ງ. ເພາະວ່າເຮົາກະຢຸດໄປ ມັນເປັນຊ່ວງເດ້. ມັນຂາດເນາະ. ແມ່ນ. ມັນຂາດຕອນ ມັນຢາກເປັນແນວນີ້ແຫຼະ ເຮັດຫຍັງກະໄດ້. ບໍ່ຢາກບໍ່ສະບາຍ ຫຸ້ມໄດ້ໜຶ່ງ. ຄືກັນໄດ໋ ນີ້ກະຫວັດຄາຈະລືຈະລື ຫາກະເປັນມາເມື່ອຄືນນີ້ ເປັນເບິດເລີຍທີມງານນະ. ອ້າວ ຍັງວ່າເປັນແນວໃດບຸ. ເອົ້າ ຢ້ານເຈົ້າໄປຫຼິ້ນບຸນ. ຫຼິ້ນບຸນໃສ ຊິພໍເປັນ. ເປັນເດ້. ຮຽບຮ້ອຍແລ້ວບໍ່ ໄມ້ຕອກຂອກຕາ? ແມ່ນ. ເພາະວ່າກີ້ນີ້ວ່າຊິແວະເບິ່ງຢູ່ເຮືອນລາວພັດ ໂອ້ຍ ແມວນີ້ເນາະ ມັນມາຢອກເພິ່ນຊະບໍ່ນະ. ເດີ ຜູ້ນີ້ຮັດແມວ. ຄົບເບິດແລ້ວບໍ່ ກະວ່າ? ຄົບແລ້ວ. ເບິດເທົ່າໃດຮະພໍ່? ໃຜຢອກມັນວະ? 13 ລ້ານກັບ 5 ແສນ. 13 ລ້ານກັບ 5 ແສນ. ໂອ້ ເບິດຫຼາຍ 80 ພັນ. ເບິດຫຼາຍເຕີບເດ້ນີ້ເນາະ. 80 ພັນ ພໍດີເປັນ 14 ລ້ານຊະ. ບໍ່ແມ່ນເດ້ເນາະ. ບໍ່ແມ່ນ. ບໍ່ແມ່ນ ກະ 13 ລ້ານກັບ 80 ພັນບໍ່? 13 ລ້ານ 5 ແສນ. 5 ແສນ 6 ແສນເລີຍ. ເອີ 13 ລ້ານ 6 ແສນ. ວ່າຕື່ມເລີຍວ່າ. ເອົາແລ້ວ ຢ່າໃຫ້ຢອກມັນລູກ. ໄປໄກໆ ນີ້. ໜຶ່ງ ສອງ ສາມ. ເອົາແພຢອກແພຢາງປົກມ້ຽນ ໄວ້ເຮືອນຫັ້ນເນາະ. ກະຢູ່ໃນຮົ່ມໄມ້ພອກເນາະ ຮົ່ມໄມ້ ແຕ່ງໄວ້. ແຕ່ເກົ່າເມຍຊິຂຶ້ນມານຳກັນຫັ້ນແຫຼະ ກະເລີຍວ່າແມ່ເຖົ້າວ່າຢ້ານເຂົາເອົາ ຢ້ານເຂົາລັກເຂົາຖອດ. ເຜົາໄມ້ ໄດ້ເຜົາ ຈຳເປັນໄດ້ເຜົາໄມ້ບາດນີ້. ເພິ່ນເຜົາ ເຜົາແລ້ວມື້ອື່ນເຊົ້າ ມາແຕ່ເຊົ້າເພິ່ນວ່າ ມາກ່ອຍປູນຍື່ນປູນຫັ້ນແຫຼະ. ຕົວເອງຄິດວ່າຊິມາເກັບວຽກມາພັກຜ່ອນຢູ່ພີ້ແດ່ ມັນໃກ້ ຕື່ນມາໄດ້ເຮັດໂລດຫັ້ນນະ. ແລ້ວໂຕນີ້ຈັ່ງວ່າຕໍ່ໃໝ່. ກໍບໍ່ເປັນຫຍັງດອກ ເຮົາມີແຕ່ເຮົາຊື້ບລັອກມາແລ້ວອີກ 100 ກ້ອນກໍໜ້າຊິພໍຢູ່ດອກບາດ. ແມ່ນ ບໍ່ພໍກໍເລັກນ້ອຍນີ້ແຫຼະ ເຫຼືອ ຄ່ອຍໆເຮັດໄປ. ແມ່ນ ບໍ່ໄດ້ວ່າພ້າວວ່າພັງດອກ. ກໍມາຖາມໄຖ່ເບິ່ງ ພໍດີເປະເນາະ ເຮົາເບິ່ງນີ້ ພໍດີເປະບໍ່? ມີແຕ່ເຫຼືອຢູ່ບໍ່ເງິນທອງກໍໄດ້ ເງິນເພິ່ນເນາະ ໄລ່ໄປໄລ່ມາ 2 ລ້ານປາຍໆ. ເອີ ເຫຼືອ ກັບໂຕນັ້ນໄດ້ເງິນສະເພາະຢູ່ອັນ ເງິນນັ້ນທີ່ເພິ່ນໃຫ້ 20 ລ້ານຫັ້ນ ພໍດີຕັບ ເຫຼືອກັນເລັກນ້ອຍ. ອໍ ຍັງໂຕແຕ່ເພິ່ນມາມອບໃຫ້ອັນໂຕ 2 ລ້ານກັບ 1 ແສນ ໂຕເຮົາໃຫ້ຮະ. ຍັງ ຊິຍັງໂຕນັ້ນເນາະ. ແມ່ນ. ໂອ້ ເວົ້າງ່າຍໆ ເງິນ 20 ລ້ານນີ້ໄດ້ນ້ຳກັບໄດ້ໄມ້ພໍດີເລີຍ. ແມ່ນ ໄລ່ງ່າຍໆຊະ. ເຫຼືອກັນເລັກນ້ອຍ ພໍດີຄ່ານ້ຳມົງນ້ຳມັນ. ກໍພໍດີໄລ່ພໍດີເລີຍຊະ. ພໍດີ. ເອີ ເຮົາກໍ ໄດ້ແລ້ວ ບໍ່ເປັນຫຍັງ ບາດນີ້ຍັງ ຍັງແຕ່ສັງກະສີເນາະ ຄັນສົມມຸດວ່າເຮົາຊິໂຕຫຼັງຄາກໍໄດ້. ມີແຕ່ສັງກະສີ ແຜ່ນອັດທວນຫັ້ນ ເບິດເທົ່ານັ້ນແຫຼະ. ສັງກະສີກັບໄມ້ສະຫຼາ. ແມ່ນ. ອັດທວນມັນຫັ້ນນີ້ແຫຼະ ໂດຍ ຈະໄດ້ຮູ້ກັນ. ເອີ ຄ່ອຍໄປ ເພາະວ່າລາວເອງກະເຮັດເອງນະ ສະບາຍຢູ່ດອກ ງ່າຍຢູ່ ບໍ່ມີບັນຫາດອກ. ໄມ້ໂຊກໄປ ເບິ່ງກ່ອນ ໄປເຮັດເຮືອນສາຍຟ້ານຳນີ້ແຫຼະ ວ່າຊິໄດ້ໂຕໃດ ລົດກໍຢາກໄດ້ນີ້ ກໍປານນັ້ນ. ເຮັດເຮືອນສາຍຟ້າມັນແລ້ວກ່ອນ. ເອີ ກ່ອນ. ວານນີ້ມາສ່ອງຢູ່ລົດ ສ່ອງໜ້າສ່ອງຫຼັງຢູ່ ສ່ອງຫາພໍ່ຊ່າງນະ. ເປັນໃດ ຄິດຮອດບໍ່? ຫື? ເອີ ຄືຂ້ອຍກໍຖ້າຄອງວ່າ ດຽວວ່າເຈົ້າຊິໄປ ຊິໄປ ໃສ່ມອງໄວ້ເລີຍ ໃຫ້ເຈົ້າໄປຢາມ ຊ່ອຍມ້ອຍ. ເອີ ບໍ່ວ່າມັນເວັນ ແຕ່ວ່າຢາກມາຮັບເພິ່ນໄປເບິ່ງຢູ່ ຍາມໃດເພິ່ນຢາກເຫັນຫັ້ນນະ ວານນີ້ກະ ແຕ່ວ່າມັນກະເທີນ ມັນຢາກຄ່ຳນະ. ເອີ ກະດີໃຈແລ້ວ ຂ້ອຍກະດີ ໄດ້ຮັບເຈົ້າໄປກະເບິ່ງກະທີມງານຢູ່ຫັ້ນກະ ດຽວແກ້ວລາວບໍ່ພາໄປ ຈົນ ໂອ້ ນ້ຳຕາຂ້ອຍກະຈົນຢາກໄຫຼພຸ້ນແຫຼະ ຄວາມດີອົກດີໃຈ. ແມ່ນ ຫຼາຍ ເຫັນຫຼາຍຢູ່ ມາບໍ່ໄດ້ຄິດເດ້ວ່າບ່າວຕຽງເພິ່ນກະຊິແວ່ ມື້ນັ້ນເພິ່ນກະແວ່ ກະດີໃຈນຳ. ບ່າວຕຽງກະແວ່ບໍ່? ບໍ່ເຫັນນະ ບ່າວຕຽງລາວມັນແວ່ ແວ່ຜິງໄຟຫັ້ນແຫຼະ ມັນໜາວຈັກໜ້ອຍກະພໍດີ ໄຟຍັງບໍ່ໄດ້ມອດເລີຍ ໃນເງົາໄມ້ຫັ້ນ ໜາວ ເອີ ຜິງຢູ່ຫັ້ນແຫຼະ. ເຫັນຄວັນກຸ້ມໆຢູ່. ແມ່ນ. ເອີ ເອີ ຢູ່ໃສກໍພໍຢູ່ ມາຢູ່ພີ້ກໍພໍຢູ່ ພໍຢູ່ ເມືອພຸ້ນກໍພໍຢູ່. ແມ່ນ. ຢູ່ໃສກະ ເຮັດກະຄອກແຄກໆໄປ ພໍຢູ່. ຄັນຢູ່ງ່າຍກິນງ່າຍ ຢູ່ໃສມັນກະຢູ່ໄດ້. ແມ່ນ ຄືວ່າຫັ້ນແຫຼະ. ຈະເບິ່ງຕົວແຮ່ເບິດເລີຍໃບມັນ. ຟັງເບິ່ງ. ໂດຍ ແຕ່ວ່າມື້ອື່ນຕອນແລງ ຄັນວ່າເພິ່ນມາພີ້ນຳກັນ ເທື່ອວຽກແລ້ວ ຈະໃຫ້ເພິ່ນຫັ້ນພັກຢູ່ພີ້ ແລ້ວຂ້ອຍຫັ້ນຕອນແລງຊິຄ່ຳໆ ວ່າຢາກເມືອພ້ອມເຈົ້າ ຢາກເມືອນອນເບິ່ງເຜົາໄມ້ກ່ອນ ວ່າຊິຄືນເມືອຄືນບໍ່ ຫຼືແນວໃດ ເບິ່ງສະພາບການກ່ອນຫັ້ນນາ. ຄັນວ່າມັນນັ້ນກະ ຄັນວ່າພໍ່ແມ່ເພິ່ນວ່າຈອບໃຫ້ກະຊິບໍ່ເປັນຫຍັງດອກ. ກະຄິດຮອດນັ້ນແຫຼະ ພໍ່ເຖົ້າເພິ່ນກະເວົ້າ ເອົາໄວ້ຢູ່ພີ້ເດີລູກເດີ ແຕ່ວ່າເພິ່ນກະຊິເບິ່ງໃຫ້ຢູ່ດອກ ຫາກມັນ ເອົາບໍ່ລີ ຄືເວົ້າຫັ້ນແຫຼະ ມັນກະຍາກກວ່າເພິ່ນ ຈັ່ງໃດລະຕິ. ແມ່ນ ຍາກເນາະ ມີໄມ້ແລ້ວກະໄດ້. ມີໄມ້ ຢ້ານເຊື່ອງໄວ້ ມັນເຂົາຖອດເຂົາເອົາຫັ້ນແຫຼະ ກະບໍ່ຕິເພິ່ນແຫຼະ. ອໍ ໂທລະສັບພໍ່ຊ່າງຈະເບິ່ງຄລິບນະ ກະໄດ້ຂຶ້ນໂຄງໄວ້ແລ້ວກະໄຄຢູ່. ພໍ່ຊ່າງຕີໄວ້ ເບິ່ງຄລິບໃໝ່ບໍ່? ນີ້ໄດ້ຄລິບໃໝ່ ຕ້ອງໄດ້ກົບອີກເນາະ. ແມ່ນ ປະເດັນວ່າ ຖ້າເພື່ອຊິຂຶ້ນອີກ ເມື່ອກົບໄວ້ປະກະຫຼາຍມື້ເຕີບ ຖ້າເຮົາໄດ້ພັກພຸ້ນແລ້ວກະ ມັນຊິຍາວເຕີບຢູ່. ເປັນການນີ້ກະຢາກໃຫ້ອົດທົນ ເພາະວ່າເຮົາ ໂຕນັ້ນເອົາ ຫົດເອົາກ່ອນ ຈັ່ງໃຫ້ວຽກໂຕນີ້ສຳເລັດຫັ້ນນະ. ຄັນວ່າງານມັນມາແລ້ວກະມີ ມັນຈັ່ງບໍ່ຄະນິ່ງເນາະ. ແມ່ນ ເອົາໝູ່ມາຮົບຊ່ອຍ ຫຼືເອົາເມຍມາເໝົາຈົນມັນແລ້ວພຸ້ນລະ ຈັ່ງກັບບາດດຽວ. ຕັ້ງໃຈກະຊິບໍ່ເຫິງດອກ. ເອົາໄປສ້າງໂທລະສັບເຈົ້າ ບໍ່ເຫິງປານໃດດອກ. ເພາະວ່າມີຕັ້ງນອນຊາຍໄວ້ ແລ້ວມີຕື່ນມາແລ້ວກະກ້ອຍປູນຍ່ອງໂລດ ຍ່ອງ ຍ່ອງ ຍ່ອງ. ເດີ ໄປສ້າງມາ ເປີດໂທລະສັບເອງເດີ. ເປັນຄລິບໃໝ່ເນາະ. ໂອເຄ ພີ່ນ້ອງ ປະມານນັ້ນແຫຼະ ເນາະ ເພາະວ່າບ່າວລີກິນນີ້ກະວ່າຊິແວະເບິ່ງຢູ່ເຮືອນລາວ ເນາະ ແຕ່ວ່າໂທຫາລາວ ລາວມາພີ້ແລ້ວ ແລ້ວກະເລີຍມາຖາມເບິ່ງວ່າເປັນແນວໃດເງິນທອງ ກະຍັງແຕ່ໂຕບ່າວລີເອົາມອບໃຫ້ມື້ວານນີ້ຫັ້ນ 2 ລ້ານຫັ້ນ ແລະໂຕທີ່ເພິ່ນໃຫ້ 20 ລ້ານນັ້ນແມ່ນເບິດແລ້ວ ເຈາະນ້ຳກັບໄດ້ໄມ້ ໂອເຄແລ້ວຫັ້ນກະໄດ້ ພີ່ນ້ອງເອີຍ. ແລ້ວກະຍັງສັງກະສີກັບໄມ້ໂຊລາບາດນີ້ ກະແມ່ນແລ້ວເນາະ ໂຕຫຼັງຄາຫັ້ນ ຊຸດສັງກະສີຫັ້ນແຫຼະ ໄມ້ໂຊລາ ໂຕຫັ້ນກະເບິດປະມານຢູ່ ເໝາະໆ 10 ປາຍລ້ານຄືກັນໄດ໋ ໂຕນັ້ນກະໄດ້ 10 ໜ້ອຍໆພຸ້ນແຫຼະ ກະຊິພໍນະ. ແຕ່ວ່າຍັງດີລາວເຮັດເອງເປັນ ແລ້ວກະໄດ້ໂຕນັ້ນອອງຕ້ອງມາແລ້ວກະໄຄດອກ. ເອົາ ຍັງອີກຂັ້ນຕອນຕໍ່ໄປ ຂັ້ນຕອນກໍ່ກະຈັ່ງວ່າກັນ ບາດກໍ່ກະມີປະກອບໄປດ້ວຍບລັອກ ມີແຮ່ແດ່ ມີຊາຍ ມີເຫຼັກ ມີປູນອີກ ກະຫຼາຍຢ່າງ ແຕ່ວ່າມັນກະໃຊ້ຢ່າງລະໜ້ອຍດອກ ແຮ່ກະໃຊ້ບໍ່ຫຼາຍ ເພາະວ່າເຮົາໄວ້ເທຄານຊື່ໆ. ບລັອກນີ້ແຫຼະກະຫຼາຍເຕີບ ແລ້ວກະ ບລັອກ 100 ຊາຍ ເຫຼັກນີ້ຢ່າງລະໜ້ອຍນະ ພີ່ນ້ອງເອີຍ ຟັງໄປ. ຫຼັງເຮືອນເຈົ້າຢູ່ບ່ອນໃດ? ເຈົ້າຊິໄປຈາກບໍ່ແກ້ວເອງ. ນຳທາງໄປເລື້ອຍໆ ໄປເຮັດຫຍັງເຮືອນນະ? ໄປ ນອນກັບໃຜຄືນນີ້? ນອນກັບຂະນ້ອຍ. ເອົາ ນອນກັບໃຜນະ? ນອນກັບຂະນ້ອຍ. ໃຜບັກຂະນ້ອຍ? ອ້າຍເຮົາ ບຸນທະວີນະ. ຄືວ່າຊື່ບັກຫຍັງເກາະ? ບັກຂະນ້ອຍ ບັກຂະນ້ອຍ. ມີຊື່ອັນໃດ? ໄປອາດລາດແລ້ວມື້ນີ້. ແມ່ນບໍ່? ຄືເຫັນນັ້ນ ບ່າວລີເອົາເງິນໃຫ້ບໍ່ ຫຼືວ່າເບິ່ງຄລິບເກົ່າ? ເຈົ້າໄດ້ເງິນບໍ່ຄືນ? ເອີ ຄົນລະ 50. ໂອ້ຍ ແມ່ນແລ້ວ ສະຂ້ອຍເບິ່ງ 50 ບຸນທະວີໄດ້ 50 ເບິ່ງພໍດີແບັດຂ້ອຍເບິດກ່ອນ ຄືຊອກຫາຊ່າງຫຼົບໄປຫຼົບມາຢູ່ ມາເຫັນບ່າວລີນັ່ງ ເຮັດ ໃຫ້ເພິ່ນນີ້ 50. ໂອ້ ແລ້ວເພິ່ນມາເກັບປະກັນໄພເບິດເລີຍກີ້ນີ້. ໂອ້ 50 ພັນ. ໂດຍໆ ແລະບຸນທະວີໃຫ້ 5 ແສນ ຜູ້ໃຫຍ່ເພິ່ນຝາກມາໃຫ້. ໂອ້ ເພິ່ນຢາກເອົາໃຫ້. ໂອ້ ເອົາໃຫ້ຮອດ 5 ແສນພຸ້ນນະ. 5 ແສນ. ໂອ້ ເພິ່ນເຈດຕະນາເພິ່ນຢາກເອົາໃຫ້. ແມ່ນ ເຮົາກໍຕ້ອງໄດ້ເອົາໃຫ້ເພິ່ນ. ແມ່ນ ກໍເນັ້ນເພິ່ນຢູ່ວ່າ ເຈົ້າປະຢັດໃຊ້ໄດ້ຫຳເອີຍ ນະ ຈັ່ງຊັ້ນຈັ່ງຊີ້ ແລ້ວກໍເວົ້າຫຼາຍຢູ່. ແມ່ນ ເຫັນຢູ່. ເອີ ແລ້ວອ້າຍຊິມາຖາມເບິ່ງວ່າ ມື້ສອງມື້ນີ້ວ່າເງິນເຈົ້າຍັງຊິຍັງບໍ່? ຖ້າເບິ່ງນີ້ ສົມມຸດມາບາດແລງນີ້ ລົງໄດ້ຍິງລະ 50 ພັນ ພໍດີເຮົາງົງໝົດ. ຍອມແຫຼະ ຄັນປານນັ້ນກໍອ້າຍກໍຍອມແຫຼະ ໃຊ້ເງິນປານນັ້ນ. ເພິ່ນເຫັນເຮັດງານຫັ້ນແຫຼະ ຊ່ອຍເພິ່ນກໍກະບາບ ເວົ້າງ່າຍກໍພໍມີກຳລັງໃຈນະ ໃຫ້ ແມ່ນໆ ພໍມີແຮງຈູງໃຈໃຫ້ຢູ່ເຮືອນຢູ່ຊານ ມອບເງິນມອບທອງໃຫ້ ແມ່ນ ແລ້ວກໍຍັງຄືເກົ່າ ໄປຄືເກົ່າ ອາດລາດ. ນີ້ເນາະ ເພາະວ່າໝໍຕໍ່ບໍ່ຢູ່ ປະເດັນນະ ຊິຕິດແຮງກັບໝໍຕໍ່ນີ້. ຖ້າໝໍຕໍ່ຢູ່ກໍຢູ່ ເຫັນບໍ່? ໝໍຕໍ່ມານີ້ຢູ່ ໝໍຕໍ່ໄປແລ້ວໄປ. ແຕ່ໝໍຕໍ່ລາງເທື່ອກໍພໍ່ເຖົ້າເພິ່ນກໍບໍ່ຢາກປະຫຼາຍ ຢ້ານໄປໂຕທີ່ ເອີ ແມ່ນ ກໍບໍ່ຕິ ພໍ່ເຖົ້າກໍມາເອົາ ເພິ່ນກໍແພງເດ້ ລູກຫຼານເນາະ ລູກຫຼານ ລູກຫຼານໃຜມັນ ມັນເພາະວ່າມາກໍບໍ່ໄດ້ຢູ່ ຊ່າງຄິວຕິ ອອກ ຈັກແຫຼະ ຈົກອອກແລ້ວ. ເອົາໄວ້ອີກບໍ່ເງິນນະ ມາເອົາ ບໍ່ ເອົາໄວ້ໃຊ້ໆ ຊະບັດນີ້ ບໍ່ມີ ຮະ ເອົາໄວ້ນຳລາວເຫຼືອເທົ່າໃດນຳພໍ່ຊ່າງນະ? ຈື່ຢູ່ບໍ່? ລາວຊື້ນ້ຳ ເຫຼືອເທົ່າໃດເລີຍ? ລືມເລີຍ ມີແຕ່ເວົ້າໃນນີ້ ຊື້ນ້ຳເທົ່າໃດວະ? ຕຸກ 8000 ແລ້ວຊື້ນ້ຳຈັກຕຸກ ສາມກັນນະ ເອີ ສາມ ສອງ ແຕ່ເງິນຈະຝາກໄວ້ນຳລາວເທົ່າໃດເລີຍ? 50 ມັນກໍ 30 ຂ້ອຍຊື້ 20 ຂ້ອຍຕື່ມແດ່ ມັນກໍ 30 ພັນ ຂ້ອຍໃຫ້ 50 ເຈົ້າຕື່ມໃຫ້ເຈົ້າເລີຍ ຄ່າເຂົ້າເຮືອນ ມື້ແລງຂ້ອຍຈ່າຍ. ຂ້ອຍກໍຍັງບໍ່ໄດ້ກວດກະເປົາ ໃສ່ເຫງົານອນງອກໆ ຈັກວ່າລອຍເຫ່ຍແລ້ວບໍ່ຈັກ ເກືອບຕົກລົດພຸ້ນ. ໂອ້ ມາກັບພວກໃສ່ ເຫັນບໍ່? ແມ່ນ ຊິລົງຫຍັງ 10 ພັນບໍ່? ອັນນີ້ເອົາໃສ່ອັນນີ້ໄວ້ເຈົ້າ. ໃສ່ເດີ ເອົາໃສ່ໄວ້ ໃສ່ໂທລະສັບ ໃສ່ເຄສໄວ້ ຍັງບໍ່ມີແນວກະຈ່າຍອີກ. ກິນນີ້ກະໄດ້ຜູ້ນີ້ໄດ້ນີ້ ແມ່ນ ຄັນບໍ່ໄດ້ຜູ້ນີ້ ຫັ້ນນີ້ກໍໄດ້ເງິນເອົາໄວ້ຫັ້ນແຫຼະ. ໂອ້ ໄອ້ນີ້ຊື້ໄຂ່ມາໃຫ້ແຕະໜຶ່ງ. ຕາຍຄັກ ຢ່າງນັ້ນແຫຼະລູກ. ເຈົ້າເປັນຄົນຮູ້ຈັກໃຊ້ຈ່າຍ. ເຫັນລາວຫິວໄຂ່ບໍ່? ໂດຍ ລາວບອກມາແຕ່ມື້ວານນີ້. ໂດຍ ຊື້ໄຂ່ມາໃຫ້. ບໍ່ນີ້ວ່າໃຫ້ຢາກກິນໄຂ່ລວກ. ຜູ້ນັ້ນກໍຊິໄດ້ຢູ່ ຄັນຢູ່ກໍຊິຈ່າຍຫັ້ນຈ່າຍນີ້ຢູ່ ແຕ່ບໍ່ຢູ່ນີ້ແຫຼະ ມາເກັບປະກັນໄພແລ້ວກໍເບິດຈ້ອຍ ແນວໃດ? ປະກັນໄພກໍແພງເນາະ 50 ພັນພຸ້ນ. ໂອ້ ກໍຄືວ່າຫັ້ນແຫຼະ ແບບອັນນັ້ນ ຄົນເສຍຊີວິດບໍ່ ແບບໃດບໍລິ? ແມ່ນ ແມ່ນແລ້ວຫວາ ຄົນຕາຍເພິ່ນວ່າ. ຂ້ອຍກໍເສຍ 20 ພັນ ມື້ວານ ຢູ່ບ້ານເຮົາ ເຊົ້ານີ້ເພິ່ນມາເກັບ ເພິ່ນແບບວ່າເຮົາເຂົ້າເປັນອັນນັ້ນນະ ເພິ່ນຊິເວົ້າເປັນເຂດນະ ເຂົ້າຕາມເຂດເຂົາ. ມີເຂດສາມັກຄີໄຊ ມັນມີສີ່ຫ້າໝູ່ບ້ານພຸ້ນນະ ເພິ່ນໃຫ້ເປັນຄອບຄົວໜຶ່ງ 20 ພັນ ອີງຕາມຜູ້ຈະເຂົ້າຫັ້ນແຫຼະ. ທາບທາມກໍເຂົ້າເຜື່ອໄວ້ນະ ບໍລີ ເພາະວ່າເຮົາກໍວ່າບໍ່ແນ່ ກະຊ່ອຍກັນໄປຫັ້ນແຫຼະ. ເຮົາຢູ່ດີມີແຮງກະສາທຸ ເຮົາກະບຸນເຮົາ ເກັບບາງເທື່ອກະມັນເຫິງຫຼາຍກະເປັນແສນພຸ້ນແຫຼະ. ແມ່ນແຫຼະ ຄັນມັນໃກ້ກະ ຄືມື້ເຊົ້ານີ້ຂ້ອຍໄປບ້ານກົກຕານ ກະໄປກິນທານນຳເພິ່ນ ໄລ່ໄປ. ໂດຍ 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 ໝົກນ້ຳມັນໃສ່ກະໄປຫັ້ນໄປນີ້ ໄລ່ເປັນແສນພຸ້ນແຫຼະ ໄປຫາໝູ່ເຮັດຈັ່ງໃດ ໃຫ້ເມຍລົງໃສ່ບາດ ບໍ່ໄດ້ຮູ້ຈັກແລ້ວວ່າວັນສິນເພັງ ວັນພະມື້ນີ້ ແມ່ນ ວັນພະ ມື້ນີ້ວັນສິນຕິມື້ນີ້ ກະຕ່າງແຕ່ວ່າຮູ້ຕົວເອງຫັ້ນ ເປັນຫຍັງຄືນອນບໍ່ຫຼັບ ລຸກ 2 ໂມງ ແມ່ນກໍນອນບໍ່ຫຼັບ ນອນແລ້ວຈັກໜ້ອຍຮູ້ເມື່ອມາ ເອົ້າ ເຮົາກໍນອນ ບໍ່ຄືຢູ່ແຖວນີ້ນະ ຕີກອງຕີຫຍັງໄຄແດ່ ຢູ່ພຸ້ນ ຄືເວົ້າແລ້ວ ຄູບາເພິ່ນກໍໄກແດ່ ໄກວັດແດ່ ບໍ່ຢາກມີຄູບາຢູ່ນຳວັດນຳວາແຖວນັ້ນ ມີແຕ່ເບິ່ງຕາມໂທລະສັບເອົາ. ຄັນວ່າເຮົາໄດ້ເບິ່ງ ເທື່ອແປໃສ່ເອິກຄືຫຼັບແຫຼະ ຄືເວົ້າຫັ້ນແຫຼະ. ໂອເຄຊະພີ່ນ້ອງ ດຽວຈະໄປຫາພັກຜ່ອນໃຫ້ພໍ່ຊ່າງລາວ ຈັກຊິໄດ້ເຮັດບໍ່ມື້ນີ້ ຫຼືວ່າ ຈັກໜ້ອຍກໍເກັບງານນີ້ແຫຼະ. ຄັນເມື່ອຍກໍບໍ່ວ່າກັນ ພັກກ່ອນກໍໄດ້ ບໍ່ເປັນຫຍັງ ບໍ່ວ່າກັນ ແລ້ວກໍມື້ອື່ນກໍໄດ້ ເຫັນວ່າລາວກໍຍັງເມື່ອຍຢູ່ ວຸ່ນວາຍຢູ່ມື້ວານນີ້ ຈັ່ງຄ່ອຍເຮັດໄປ ບໍ່ເປັນຫຍັງພີ່ນ້ອງເອີຍ. ມັນຕີນໄດ້ເລີຍເຮົາ ໄປແລ້ວຈັ່ງວ່າກັນ ຢູ່ດີມີແຮງເດີພີ່ນ້ອງເດີ ຕິດຕາມເນາະ ໂດຍໆ ເຂດນ້ອງສາຍຟ້າ ບໍ່ຮູ້ຊິແລ້ວມື້ໃດແຫຼະ ຊິແລ້ວຊິທົ່ວມື້ໃດກໍຈັ່ງວ່າກັນ. ປິດໃຫ້ໄດ້ໄປ ປິດບໍ່? ປິດໂລດ ປິດ ປິດ ປິດໂລດ ປິດໂລດ.